ຖືວ່າເປັນອີກບາດກ້າວໜຶ່ງທີ່ສຳຄັນສຳລັບ ສປປ ລາວ ຂອງເຮົາເນາະ ທີ່ວ່າຈະມີການປັບປຸງກົງຈັກການຈັດຕັ້ງ ຄ້າຍໆກັບຫວຽດນາມທີ່ເຮັດໄປກ່ອນໜ້ານີ້ ກໍຄືຈະມີການຍຸບບາງກະຊວງ ແລ້ວກໍຈະມີບາງກະຊວງທີ່ເອົາມາຮ່ວມກັນເນາະ ກໍເພື່ອປະສິດທິພາບໃນການບໍລິຫານ ແລະ ການຈັດສັນງົບປະມານນັ້ນເອງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍເຊື່ອວ່າຫຼາຍທ່ານໜ້າຈະໄດ້ເຫັນເອກະສານອອກມາກ່ອນໜ້ານີ້ແລ້ວເນາະ, ກໍຄືຈະມີການປັບປຸງກົງຈັກການຈັດຕັ້ງເນາະ, ຖືວ່າເປັນອີກຂ່າວໜຶ່ງທີ່ສັງຄົມໃຫ້ຄວາມສົນໃຈ, ເພາະວ່າກ່ອນໜ້ານີ້ຫວຽດນາມເອງກໍໄດ້ມີການປະຕິຮູບໃນເລື່ອງຂອງຮູບແບບການຈັດຕັ້ງເນາະ, ກໍຄືຍຸບບາງກະຊວງ ແລະ ກໍເອົາບາງກະຊວງມາໂຮມເຂົ້າກັນເປັນກະຊວງດຽວກັນ ເພື່ອປະສິດທິພາບໃນການບໍລິຫານຈັດການ ແລະ ກໍການຈັດສັນງົບປະມານ ຖືວ່າເຮັດໄດ້ດີເນາະ. ເຊິ່ງວ່າໃນປັດຈຸບັນລາວເຮົາເອງກໍຈະມີການປັບປຸງແບບນັ້ນເນາະ, ກໍຄືມີການປັບປຸງກົງຈັກການຈັດຕັ້ງ ເຮັດໃຫ້ວຽກງານມັນມີປະສິດທິພາບຫຼາຍຂຶ້ນເນາະ. ດຽວເຮົາຈະມາເບິ່ງນຳກັນວ່າ ສປປ ລາວເຮົາໄດ້ມີການປັບປຸງໃນສ່ວນໃດແດ່ເນາະ. ຕົວທີໜຶ່ງກໍຄືມີການປັບປຸງລັດຖະທຳມະນູນ, ກົດໝາຍ ແລະ ກໍນະໂຍບາຍທີ່ກ່ຽວຂ້ອງ ເພື່ອເປັນບ່ອນອີງໃຫ້ແກ່ການປັບປຸງກົງຈັກການຈັດຕັ້ງໃຫ້ເປັນລະບົບລະບຽບ. ແລະ ຂໍ້ທີສອງກໍຄືປັບປຸງກົງຈັກການຈັດຕັ້ງ, ກຳນົດ ແລະ ກໍຊັບຊ້ອນກະຊວງ, ອົງການ ແລະ ກໍຈຳນວນກົມ ແລະ ພະແນກ ແລະ ກໍຄາດຄະເນຈຳນວນພະນັກງານລັດຖະກອນຕາມຕຳແໜ່ງຂອງກະຊວງ, ອົງການ ແລະ ກໍພະແນກຢູ່ທ້ອງຖິ່ນ. ແລະ ຕົວທີສາມເນາະ ກໍຈະມີການປັບປຸງພາລະບົດບາດ, ໜ້າທີ່, ຂອບເຂດສິດຂອງບັນດາກະຊວງເນາະ ແລະ ກະອົງການ ແລະ ກະບັນດາພະແນກຢູ່ທ້ອງຖິ່ນ ທີ່ນອນໃນເປົ້າໝາຍຂອງການປັບປຸງໂຄງການຈັດຕັ້ງ. ແລະ ຕົວທີສີ່ ຄືການປັບປຸງຊັບຊ້ອນຈັດວາງບຸກຄະລາກອນຄືນໃໝ່ໃຫ້ແທດເໝາະກັບຕົວຈິງເນາະ, ເນັ້ນຄຸນນະພາບ, ແກ້ໄຂສະພາບພະນັກງານເຫຼືອ ແລະ ບໍ່ພໍ, ບໍ່ຄວນເກື້ອກູນເນາະ, ບໍ່ຄວນເກື້ອກູນ ຫຼືວ່າຫຼຸດຜ່ອນຈຳນວນພະນັກງານລັດຖະກອນ, ຊຸກຍູ້ສົ່ງເສີມໃຫ້ຜູ້ດີຜູ້ເກັ່ງເນາະ, ພຽບພ້ອມຄຸນນະທຳ, ຄຸນສົມບັດສິນທຳປະຕິວັດຜູ້ໜຶ່ງເນາະ ເຮັດໄດ້ຫຼາຍວຽກເນາະ. ແລະ ຂໍ້ທີຫ້າ ກໍຄືມີການປັບປຸງກົນໄກລະບອບນຳພາ, ແບບແຜນທີ່ເຮັດວຽກຂອງຄະນະພັກ, ຄະນະນຳ, ຮາກຖານພັກ, ກົມກອງ, ພະແນກ ແລະ ກະຂອງບັນດາກະຊວງ, ອົງການ ແລະ ກະພະແນກຢູ່ທ້ອງຖິ່ນ ທີ່ໄດ້ໂຮມ ຫຼືວ່າໂອນຍ້າຍເນາະ ໃຫ້ມີຄວາມຄ່ອງຕົວ, ສອດຄ່ອງກັບສະພາບ, ແທດເໝາະຕົວຈິງ ແລະ ກະມີວິທະຍາສາດຮັບປະກັນຄວາມສະຫງົບຢູ່ພາຍໃນ ແລະ ກະທັງຮັບປະກັນປະສິດທິຜົນຂອງການເຮັດວຽກເນາະ. ແລະ ຂໍ້ທີຫົກ ກໍຄືປັບປຸງຊັບຊ້ອນ ແລະ ກະນຳໃຊ້ສະຖານທີ່ເຮັດວຽກ, ສຳນັກງານ, ກະຊວງ, ອົງການ ແລະ ກະພະແນກການຢູ່ທ້ອງຖິ່ນທີ່ຖືກປັບປຸງໃຫ້ມີປະສິດທິພາບ, ຕ້ານການຟຸມເຟືອຍເນາະ ແລະ ການສວຍໂອກາດ, ບໍ່ເຮັດໃຫ້ໂຄງລ່າງເນາະ, ບໍ່ເຮັດໃຫ້ໂຄງລ່າງພື້ນຖານຊັບຊ້ອນ, ພາຫະນະ, ວັດຖຸອຸປະກອນ ຕົກເຮ່ຍເສຍຫາຍ ຫຼືວ່າສ້າງຄວາມຫຍຸ້ງຍາກໃຫ້ແກ່ການປັບປຸງກົງຈັກ, ກໍຄືການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງການຈັດຕັ້ງພາຍຫຼັງການປັບປຸງກົງຈັກເນາະ. ແລະ ຂໍ້ທີເຈັດ ກໍຄືຮັບປະກັນດ້ານງົບປະມານເນາະ ເພື່ອຮັບໃຊ້ເຂົ້າໃນການປັບປຸງກົງຈັກ ກໍຄືຮອງຮັບໃຫ້ແກ່ການເຄື່ອນໄຫວວຽກງານໃຫ້ມີປະສິດທິຜົນບົນຈິດໃຈປະຢັດເນາະ. ອັນນີ້ກໍຄືສິ່ງທີ່ຈະເຮັດເນາະ ກໍຄືເອກະສານນີ້ມັນຫຼາຍໜ້າເນາະ ເຮົາກໍບໍ່ສາມາດທີ່ຈະມາອ່ານໃຫ້ໝົດເນາະ ເພາະວ່າມັນຫຼາຍໜ້າແຮງ ແລ້ວກໍສະຫຼຸບມາຫຍໍ້ໆດັ່ງນີ້ເນາະ. ຄືບັດນີ້ເຮົາມາເບິ່ງໃນສ່ວນທີ່ຈະໂຮມກະຊວງ ແລະ ກໍໂອນວຽກຂອງກະຊວງເຂົ້າກັນເນາະ. ຄືອັນນີ້ເປັນປະເດັນສຳຄັນທີ່ວ່າຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າກະຊວງໃນລາວນີ້ມັນມີຫຼາຍເນາະ ແຕ່ວ່າໃນປັດຈຸບັນນີ້ຈະມີການປະຕິຮູບໃໝ່ ກໍຄືຈະຍຸບບາງກະຊວງ ແລະ ກະຈະເອົາບາງກະຊວງເຂົ້າມາໂຮມເຂົ້າກັນເນາະ. ດຽວເຮົາມາເບິ່ງນຳກັນວ່າມີຕົວໃດແດ່ ການໂຮມ ແລະ ກະການໂອນບາງໜ້າວຽກຂອງກະຊວງ ຕາມມະຕິຂອງຄະນະບໍລິຫານງານສູນກາງພັກເນາະ. ຕົວທີໜຶ່ງ ກໍຄືຈະໂຮມກະຊວງແຜນການ ແລະ ການລົງທຶນເນາະ ເຂົ້າກັບກະຊວງການເງິນ ແລະ ມາເອີ້ນຊື່ກະຊວງໃໝ່ຄືກະຊວງການເງິນຢ່າງດຽວເນາະ ຈະບໍ່ໄດ້ປ່ຽນຊື່ໃໝ່ເນາະ. ກໍຄືກະຊວງແຜນການ ແລະ ການລົງທຶນ ຈະເຂົ້າກັບກະຊວງການເງິນ ຈະເອີ້ນຊື່ພຽງແຕ່ກະຊວງການເງິນເນາະ ແລະ ກະຊວງແຜນການ ແລະ ການລົງທຶນນີ້ກໍຈະບໍ່ມີອີກຕໍ່ໄປເນາະ. ແລະ ຕໍ່ມາກໍຄືຈະໂຮມກະຊວງພະລັງງານ ແລະ ບໍ່ແຮ່ ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ ໃຫ້ເອີ້ນໃໝ່ວ່າກະຊວງອຸດສາຫະກຳ ແລະ ການຄ້າເນາະ ຈະບໍ່ມີກະຊວງພະລັງງານ ແລະ ບໍ່ແຮ່ອີກຕໍ່ໄປເນາະ. ແລະ ຕໍ່ມາກໍຄືຈະມີການໂຮມເຂົ້າກັນ ກໍຄືກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້ ແລະ ຊື່ໃໝ່ເນາະ ໃຫ້ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມເນາະ ກໍຄືເອົາມາປະສົມເຂົ້າກັນເນາະ ໄດ້ກະຊວງກະສິກຳ ແລະ ສິ່ງແວດລ້ອມ. ແລະ ຕໍ່ມາກໍຄືມີການໂອນເນາະ ໂອນວຽກຄຸ້ມຄອງລັດຖະກອນເນາະ ຂອງກະຊວງພາຍໃນໃຫ້ໄປຂຶ້ນກັບຄະນະຈັດຕັ້ງສູນກາງພັກເນາະ ກໍຄືໂອນວຽກງານຄຸ້ມຄອງ ລັດຖະກອນຂອງກະຊວງພາຍໃນ ໄປຂຶ້ນກັບຄະນະຈັດຕັ້ງສູນກາງພັກເນາະ ແລະ ຕໍ່ມາກໍຄືໂອນວຽກປົກຄອງແຜນທີ່ຄຸ້ມຄອງພາຫະນະເນາະ ຂໍອະໄພ ຄຸ້ມຄອງມະຫາພາກເນາະ ສາສະໜາຂອງກະຊວງພາຍໃນ ໄປຂຶ້ນກັບຮອງວ່າການສຳນັກງານນາຍົກເນາະ ໂອນວຽກປົກຄອງແຜນທີ່ຄຸ້ມຄອງມະຫາພາກສາສະໜາຂອງກະຊວງພາຍໃນ ໄປຂຶ້ນກັບຮອງວ່າການສຳນັກງານນາຍົກເນາະ ແລະ ຕໍ່ມາກໍຄືມີການໂອນວຽກສື່ສານມວນຊົນ ຫຼືວ່າຖະແຫຼງຂ່າວ ຈາກກະຊວງຖະແຫຼງຂ່າວ ແລະ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ກໍຄືໂອນວຽກສື່ສານມວນຊົນຖະແຫຼງຂ່າວຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກເນາະ ແລະ ໂຕສຸດທ້າຍກໍຄືມີການປ່ຽນຊື່ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປເປັນກະຊວງວັດທະນະທຳ ແລະ ການທ່ອງທ່ຽວເນາະ. ອັນນີ້ກໍຄືສິ່ງທີ່ກຳລັງເກີດການປ່ຽນແປງເນາະ ສຳລັບການປົກຄອງເນາະ ໃນບ້ານເຮົາກໍຄືຈະມີການປັບປຸງກົງຈັກການຈັດຕັ້ງເນາະ ກໍຄືຈະເອົາກະຊວງບາງກະຊວງມາໂຮມເຂົ້າກັນ ແລ້ວກະບາງກະຊວງກໍຍົກໄປເລີຍເນາະ ກໍຄືມາເຂົ້າເປັນກະຊວງດຽວ ແລ້ວກໍປ່ຽນຊື່ໃໝ່ ບາງອັນກໍໃຊ້ຊື່ເກົ່າເນາະ. ອັນນີ້ກໍຄືສິ່ງທີ່ເກີດຂຶ້ນ ແລ້ວກະເຮົາເກັບມາເລົ່າໃນມື້ນີ້ ເພາະວ່າໃນຊ່ວງທີ່ຜ່ານມາເຮົາກໍຈະເຫັນຫວຽດນາມ ເຂົາເຈົ້າເຮັດໄປກ່ອນໜ້ານີ້ແລ້ວ ກໍຄືມີການຍົກບາງກະຊວງ ແລ້ວກໍໂຮມກະຊວງເຂົ້າກັນ ເພື່ອການບໍລິຫານຈັດການທີ່ມັນງ່າຍຂຶ້ນ ແລ້ວກໍຮັດກຸມຫຼາຍຂຶ້ນ ແລ້ວກໍປະຢັດງົບປະມານຫຼາຍຂຶ້ນ ແລ້ວກໍຈະໄດ້ປະສິດທິພາບໃນການເຮັດວຽກຫຼາຍຂຶ້ນເນາະ ກໍຄືໃຊ້ເງິນທຸກກີບ ທຸກອັດ ທຸກດົງ ໃຫ້ມັນຄຸ້ມຄ່າກັບສິ່ງທີ່ມັນຄວນຈະໄດ້ເນາະ. ອັນນີ້ເປັນສິ່ງທີ່ດີຫຼາຍ ເພາະວ່າບາງກະຊວງອາດຈະບໍ່ຈຳເປັນເນາະ ກໍເລີຍມີການຍົກໄປ. ສຳລັບໃນແຕ່ລະປະເທດ ເຂົາເຈົ້າກໍຈະມີລັກສະນະແບບນີ້ຄືກັນເນາະ. ຖ້າວ່າກະຊວງໃດມັນຟຸມເຟືອຍງົບປະມານ ຫຼືວ່າມັນໃຊ້ບຸກຄະລາກອນຫຼາຍຈົນເກີນໄປ ອາດຈະມີການຍົກ ຫຼືວ່າມາໂຮມເຂົ້າກັນເນາະ ເພື່ອປະຢັດງົບປະມານ ແລະກະການເຮັດວຽກ ຫຼືວ່າປະສິດທິພາບໃນການເຮັດວຽກທີ່ດີຂຶ້ນເນາະ. ອັນນີ້ກໍຖືວ່າເປັນສິ່ງທີ່ດີ ທີ່ເຮົາເອງກະຮູ້ສຶກວ່າມັນດີເນາະ ຢາກໃຫ້ເປັນແບບນີ້ແຕ່ດົນແລ້ວ ກໍຄືມີການປັບປຸງໃນການບໍລິຫານຈັດການໃຫ້ມັນດີຂຶ້ນເນາະ ເພາະວ່າທຸກຄົນກໍຢາກມີຊີວິດການເປັນຢູ່ທີ່ດີຂຶ້ນ. ຖ້າວ່າການເຮັດວຽກຂອງໜ່ວຍງານຕ່າງໆມີປະສິດທິພາບນີ້ ຊີວິດການເປັນຢູ່ຂອງປະຊາຊົນກໍຈະດີຂຶ້ນ. ອັນນີ້ເປັນສິ່ງທີ່ຫຼາຍຄົນຢາກໃຫ້ເກີດການປ່ຽນແປງຕັ້ງແຕ່ດົນເນາະ ກໍຖືວ່າເປັນສິ່ງທີ່ດີຫຼາຍ ແລະກໍຊົມເຊີຍກັບສິ່ງທີ່ເກີດຂຶ້ນຕອນນີ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ເພາະວ່າກ່ອນໜ້ານີ້ເຮົາເຫັນຫວຽດນາມເຂົາເຈົ້າເຮັດ ເຮົາເອງກໍຢາກໃຫ້ມີການປັບປຸງປ່ຽນແປງຄືກັນ ຢາກໃຫ້ປະສິດທິພາບໃນການເຮັດວຽກ ການດຳເນີນງານຕ່າງໆ ມັນດີຂຶ້ນ ມັນໄວຂຶ້ນ ແລະກໍໃຊ້ງົບປະມານຄຸ້ມຄ່າທີ່ສຸດເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາມາເຖິງປັດຈຸບັນ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປເນາະ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແຕ່ວ່າຂໍໃຫ້ເປັນຖ້ອຍຄຳທີ່ສຸພາບເນາະ ແລະກະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະຂໍຝາກເນາະ ສຳລັບຜູ້ທີ່ວ່າມີພຶດຕິກຳສ່ຽງໃນການກິນດິບກິນແດງ ລາບກ້ອຍຊອຍຈຸເນາະ. ການກິນດິບໃນຄົນລາວເຮົານີ້ຖືວ່າເປັນເລື່ອງປົກກະຕິເນາະ ພວກກຸ້ງເຕັ້ນ ປາເຕັ້ນແບບນີ້ ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ອັນນີ້ອັນຕະລາຍຫຼາຍເນາະ ເພາະວ່າຄົນລາວເຮົາເປັນຫຼາຍ ແລະກະພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍເປັນປະຈຳ ໂຕນີ້ກະສົ່ງຜົນໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ສະນັ້ນເນາະ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ໂຕນີ້ເຮົາກິນເປັນປະຈຳເນາະ ໂຕນີ້ເຫັນຜົນດີເນາະ. ແລະກະຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.